ງາມອີ່ຫຼີພີ່ນ້ອງ ບາດນີ້ ເພິ່ນສາບແລ້ວເບິດແລ້ວ ຄານຂັດເບິດແລ້ວ ຍັງແຕ່ປູກະໂລເນາະ. ມາເບິ່ງຊ່າງວັນທອງເພິ່ນປັ້ນພີ່ນ້ອງ ບາດນີ້. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງ ຊ່ວງຍາມແລງໆເນາະ ພົບພໍ້ກັນກະຢູ່ເຮືອນແມ່ຕູ້ຄຳຄືເກົ່າ. ໂດຍ ຕອນນີ້ພີ່ນ້ອງທາງຊ່າງເພິ່ນກະແລ້ວແລ້ວຫ້ອງໜຶ່ງເນາະ ຍັງອີກຫ້ອງໜຶ່ງ ເພິ່ນກະສາບທາງໃນຫັ້ນນະ. ຫຼັງຈາກທີ່ວ່າເພິ່ນສາບທາງໃນແລ້ວ ກະຊິອອກມາສາບທາງນອກນີ້ແຫຼະພີ່ນ້ອງ ເພາະວ່າຝົນຕົກແດ່ ຊ່ວງນີ້ກະມັນບໍ່ແດດເລີຍ ສາບມັນກະນານແຫ້ງແດ່ເນາະ ເພື່ອເພິ່ນຂັດພີ່ນ້ອງ ຕ້ອງສອງສາມເທື່ອພຸ້ນແຫຼະເນາະ. ໂດຍ ຢູ່ເຮືອນແມ່ຕູ້ຄຳເພິ່ນຄືເກົ່າເດີພີ່ນ້ອງ. ຊ່ວງນີ້ກະຝົນຫາກະຢຸດກີ້ນີ້ແຫຼະ ວ່າກີ້ນີ້ກະຝົນຝອຍຢູ່ນະພີ່ນ້ອງ. ໂດຍ ດຽວກະຊິພາໄປເບິ່ງທາງຊ່າງເພິ່ນເຮັດວຽກເນາະ ເພິ່ນກະເຮັດວຽກຢູ່ໃນພຸ້ນແຫຼະພີ່ນ້ອງ. ໂດຍ ເປີດພາບມາກະພີ່ນ້ອງ ທ້ອງຟ້າເນາະ ຕາເວັນຕົກດິນແລ້ວພີ່ນ້ອງ. ຕອນນີ້ກະ 5 ໂມງປາຍໆແລ້ວເນາະ ທາງຊ່າງເພິ່ນກະຍັງບໍ່ທັນຢຸດວຽກເດ້ພີ່ນ້ອງ. ເຂົ້າມາທາງໃນກະໄດ້ ແມ່ຕູ້ເພິ່ນກະຍັງບໍ່ທັນກັບເນາະພີ່ນ້ອງ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ຕິດຕໍ່ ມື້ນີ້ກິນເຂົ້າອີ່ມບໍ່? ອີ່ມ. ອີ່ມບໍ່? ອີ່ມ. ບໍ່ອີ່ມກະກິນອີກໄດ້ບັດເມືອນະ ຍັງຢູ່ເດ້ຫະ. ນ້ຳຕົ້ມກະຍັງຢູ່. ນ້ອງຕຸ່ນຢູ່ພຸ້ນ ຈັກກິນຫຍັງເນາະ ໄດ້ຫຍັງກິນນະ? ໄຂ່ຍັງເບິດ ໄຂ່ເບິດແລ້ວ. ບໍ່ໄດ້ມາ ແລ້ວກະຈັກຊິກິນຫຍັງແລ້ວຢູ່ເຕົາຖ່ານ. ສະບາຍດີເດີເກັ່ງເດີ. ໂດຍ ຊິເບິ່ງໂທລະສັບໃຫ້ພູວົງພີ່ນ້ອງ ຊິໃຫ້ເພິ່ນຖ່າຍຊ່າງຖ້າເນາະ ເພິ່ນເຮັດວຽກຢູ່. ໂດຍ ໄປເບິ່ງໂທລະສັບຂອງຈັນ. ເພິ່ນຊິແປງໂທລະສັບເພິ່ນ ມາເບິ່ງຊ່າງເພິ່ນໂບກເຮືອນຖ້າ. ເອົ້າ ອ້າວ ທາງນີ້ອາລົມດີແທ້ບາດນີ້. ສະບາຍດີເດີ. ສະບາຍດີ. ໂອ້ ເຂົາດື້ ເຮົາເຊີຍ ຫາຟັງແຕ່ປູ ໃນດວງເມືອງຂັງໄປນີ້ພຸ້ນລະ ຂະໜາດໄປ ຊັ້ນສອງແລ້ວບໍ່ນີ້ນະ? ແມ່ນ. ໂອ້ ແຫ້ງຢູ່ບໍ່ເນາະ ມື້ແລງນີ້ນະ ເພິ່ນຮອດມື້ແລງ. ຂ້າງນີ້ກະ ໂອ້ ຊິໄດ້ຂັດເລີຍເນາະ. ຕົ້ນຊິໄດ້ມາໄດ້ ໂບກມາໄດ້ຊິເຄິ່ງທາງແລ້ວພີ່ນ້ອງເອີຍ. ໄດ້ ຮ້ອນຕອນໃດຄືບໍ່ເຫັນຕອນຮ້ອນ? ຄືບໍ່ເຫັນຕອນຮ້ອນຊັ້ນເນາະ ຮ້ອນແຕ່ເຊົ້າໆເນາະ. ໂອ້ໂຫ ເຮົາບໍ່ພັນອີກກວ່າຕົວນີ້ດອກ. ເປັນຈັ່ງໃດ? ແຕ້ມດູມັນນ້ຳເມື່ອຍເລີຍຄັບ ໄປຂຶ້ນແທງ ມັນຊິເຫຼືອເລີຍ. ຕົວນີ້ເດ້ບໍ່ພັນສຳລັບຕົວນີ້. ຂ້າວດຽວພັນ ຢ່າງໜຶ່ງພັນ. ຂຶ້ນຊັ້ນສອງບາດນີ້ພີ່ນ້ອງເອີຍ. ເອົາໄວ້ຈະເຮັດຫຍັງ? ຍັງແຕ່ຂ້າງນັ້ນເນາະ. ເຮັດແລ້ວ. ຈັ່ງຊີ້ ຈະຫົດແລ້ວບໍ່? ຫົດພ້ອມກັນເບິດເລີຍ. ຫົດພ້ອມກັນຂຶ້ນເລີຍ. ເຈົ້າຂຶ້ນນັ້ນເດ້ ອາດຈະມາລົງພ້ອມຕົວນີ້ ມັນກໍບໍ່ເຊີງເລີຍນະ. ບໍ່ດີ ພໍ ພໍແພງ. ຂຶ້ນຂ້າງນັ້ນບໍ່? ແມ່ນ. ແລ້ວແຕ່ພຽງເທົ່າ ໄດ້ສາມປຽນ. ຄັນວ່າເລື່ອງຜູ້ສາວຢາກສະແລ້ວ ຄັນວ່າເລື່ອງວ່າເລື່ອງອື່ນໄວ້ໜ້ອຍໜຶ່ງ. ຊ່າງເພິ່ນຍ້າຍໄປຫ້ອງກ່ອນໜ້ານີ້ແຫຼະພີ່ນ້ອງ ຫ້ອງທຳອິດເພິ່ນພຸ້ນ ເພາະວ່າຂ້າງມັນແຂງແລ້ວ ເພິ່ນກໍເລີຍເຂົ້າໄປແປງບ່ອນ ຢ້ານມັນຕິດໄມ້ຕິດວົງກົບນີ້. ຫ້ອງນີ້ເພິ່ນກໍສາບໄວ້ແລ້ວເນາະ ສອງຊັ້ນ ມີແຕ່ຖ້າຂັດ. ປູນທາງນອກກໍຍັງເຫຼືອຢູ່ ຄືຊິແມ່ນເພິ່ນຊິເອົາໄວ້ ໂບກໂຕນີ້ຊັ້ນໜຶ່ງເນາະ ເພາະວ່າມັນພໍກະເທີນ ເພາະວ່າມັນຊິຄ່ຳແລ້ວ. ໄປເບິ່ງເພິ່ນເຮັດຫ້ອງນັ້ນກ່ອນພີ່ນ້ອງເອີຍ. ນີ້ ເພິ່ນແປງ ລົງຄລິບບໍ່ໄດ້ ລົງໄດ້ ໂຫຼດໄດ້ຫຼືບໍ່ໄດ້? ໄດ້ ຖ້າບໍ່ໄດ້ໂຫຼດໃນນີ້ ເຮົາຖ່າຍແລ້ວເຮົາກໍລົງເລີຍ. ອໍ ສະແດງວ່າມັນບໍ່ໄປຕັດແມ່ນບໍ່? ປູນທາງນອກກະ ຈັກເພິ່ນຮ້ອນຕອນໃດພີ່ນ້ອງ ຄືຊິແມ່ນເພິ່ນຮ້ອນຕັ້ງແຕ່ເຊົ້າໆພຸ້ນແຫຼະ ຮ້ອນຊາຍເນາະ ໃຫ້ມັນເປັນຊາຍລະອຽດ ເວລາໂບກຈັ່ງສຳບາຍ. ໂບກກະໃກ້ຊິໄດ້ເຄິ່ງທາງແລ້ວ ດີໃຈນຳແມ່ເຖົ້າເພິ່ນ. ມາເບິ່ງທາງນອກ ເພິ່ນແປງບ່ອນປ່ອງແສງເນາະ ແມ່ນ ປ່ອງແກ້ວ ບລັອກແກ້ວ ເອີ້ນກໍບໍ່ຖືກເດ້ ເອີ້ນບລັອກແກ້ວ ແມ່ນ ໃສ່ແທນຊ່ອງລົມເນາະ. ສະໄໝແຕ່ກີ້ລະມັນບໍ່ມີ ເພິ່ນໃສ່ແຕ່ຊ່ອງລົມຂອງຫີນບລັອກທຳມະດາ. ງາມອີ່ຫຼີພີ່ນ້ອງ ບາດນີ້ເພິ່ນສາບແລ້ວເບິດແລ້ວ ຄານຂັດເບິດແລ້ວ ຍັງແຕ່ປູກະໂລເນາະ ປູພື້ນ. ກໍຫາກະແຜ່ນນີ້ ນີ້ ຫາບໍ່ເຫັນບໍ່? ຊີ້ຫາຕົວເກົ່າ ທີ່ຊີ້ຫາຕົວເກົ່າກ່ອນ ຄືມຸມມັນຫັ້ນ. ຈຸກຫາ ຈຸກຫາເດີ ໃສ່ຊື່ມຸມມັນເດີ. ແປງຂອບມັນ ຄັນບໍ່ແປງມື້ນີ້ພັດບໍ່ໄດ້ ມື້ໜ້າຊິແຂງກວ່ານີ້. ແປງມາເນາະລຸງເນາະ. ຫ້າອັນບໍ່ ບລັອກແກ້ວ. ເດີ ດຽວມາໄດ້ຕົກແຕ່ງເອົາ ເພາະວ່າມັນບໍ່ເຢັນ. ມີແຕ່ເພິ່ນສາບແລ້ວທາງໃນ ແລ້ວເພິ່ນກໍອອກມາທາງນອກພຸ້ນເນາະພີ່ນ້ອງ ອອກມາສາບທາງຂ້າງບັດນີ້. ຫ້າອັນ ຫ້າບໍ່? ສີ່ ຫ້າ ເພິ່ນກໍມາຫ້ອງນີ້ອີກແຫຼະພີ່ນ້ອງ ຫ້ອງນັ້ນເພິ່ນຖ້າໃຫ້ແຫ້ງເນາະ. ແມ່ນ ເພາະວ່າມັນບໍ່ແດດພີ່ນ້ອງ ຕ້ອງຖ້າດົນເພື່ອຊິໄດ້ຂັດ. ນີ້ແຫຼະ ເຮັດຍາມຝົນມາຍາກຢູ່ແລ້ວ ຊ່ວງໜ້າຝົນເນາະ ຍາກໆ ໜ້ອຍໜຶ່ງ ເນາະ. ຫ້າງນີ້ເນາະ ຫ້າງສ້າງ ຫ້າງນີ້ກໍໂຍດຢູ່ເນາະ ຫ້າງເຈົ້ານັ້ນຫວາ ໂຍດແທ້ໆ ບໍ່ເປັນຫຍັງດອກ. ຊຽນແລ້ວເນາະ ຊຽນແລ້ວ ບໍ່ຢ້ານຕົກ ໄດ້ຢູ່. ຂຽນມັນສອດເດີ ຊິທຳມັນແຕກ ຈະແປງໃໝ່ນະ ຈະຂີ່ເຂົາເລິກໆໂລດ ຈະແປງເຂົາເລິກໆ ມັນຂາຍເດີ ຜູ້ໜຶ່ງເຫຼືອຫຼາຍຢູ່. ຍັງປູນຊິປະມານ ແມ່ນ ໂບກໄດ້ຊັ້ນໜຶ່ງຂອງຂ້າງໜຶ່ງນີ້ແຫຼະ. ມາເບິ່ງຊ່າງວັນທອງເພິ່ນປັ້ນພີ່ນ້ອງ ວ່ານີ້ ເອົາໄປເບິ່ງທາງໃນພຸ້ນກ່ອນບາດນີ້. ຕະ ພວກເມົາຜູ້ດຽວແລ້ວບໍ່ນີ້? ປາ ເມົາຜູ້ດຽວເລີຍເພິ່ນວ່າ ເມົາປັ່ນຜູ້ດຽວເບິດຜ້າ. ຢາກມີຫີນບໍ່? ອຸປະສັກຂອງການໂບກເນາະ ຄືຫີນນ້ອຍ. ກໍໄດ້ຍິນສຽງນ້ອງອາດໆ ລະບາດນີ້ ເພິ່ນຕັດໄມ້ບໍ່ເນາະ? ໂອ້ ທາງນີ້ຂັດລະບໍ່ ຄືລຽບໆ ເນາະ? ແມ່ນ ຂັດລອງເບິ່ງບໍ່? ທົດສອບເບິ່ງວ່າມັນແຫ້ງແລ້ວບໍ່ເນາະ? ຂາວ ຂາວຕົວນີ້ ປັ່ນໂລດ ປັ່ນມັນແຕກໃສ່ກັນ. ປັ່ນແຂງນາ. ມັນຈະເປັນຫ້ອງຢູ່ແລ້ວນະ ມັນຫ້ອງມັນເອງເນາະ. ຄືຊິແມ່ນມື້ອື່ນພຸ້ນແຫຼະເນາະ ແລ້ວຫ້ອງນີ້ເນາະ ເພາະວ່າມັນຄຶ້ມຢູ່ ແດດກໍບໍ່ອອກ ມັນກໍຊິນານແຫ້ງແດ່. ມັນກໍຊິເສຍເວລາໄປນຳໂຕ ອັນນັ້ນໄດ້ເຮັດວຽກນັ້ນແຫຼະເນາະ ເພາະວ່າມັນນານແຫ້ງ ລົມກໍບໍ່ມີ. ໂອ້ ທາງນ້ອງລາຕີໄປນັ່ງລ້າງຖ້ວຍຢູ່ຜູ້ດຽວເພິ່ນ ເພິ່ນຄາກໍເລີຍມາຈັບກ້ອງໃຫ້ເພິ່ນ. ເຮົາໄປເບິ່ງນ້ອງລາຕີເພິ່ນລ້າງຖ້ວຍກ່ອນ. ນັ່ງລ້າງຜູ້ດຽວເນາະ. ໄປເປັນໝູ່ກ່ອນຊະ. ນັ່ງແລ້ວແຫຼະ. ລ້າງຖ້ວຍ. ຍໍອອກມາປະໄວ້ຕັ້ງແຕ່ກິນແລ້ວພຸ້ນພີ່ນ້ອງ. ມາລ້າງຕອນແລງໆ ພີ່ນ້ອງ ຕອນ 4 ໂມງເຮົາມາລ້າງເນາະ ເພາະວ່າເວລາຫຼາຍຄົນກິນແລ້ວກໍມາລ້າງ ເພາະວ່າຖ້ວຍເພິ່ນບໍ່ມີນ້ຳຕັກ. ນ້ຳຍັງມີຢູ່ບໍ່? ບໍ່ມີກໍໃຫ້ເພິ່ນໄດ້ໃຊ່ໄໝ? ລ້າງຜັກ. ແມ່ຫຼ້າເພິ່ນຈະໄດ້ຕັດຫຍັງ ຕັດໄມ້ໃຫ້ແມ່ເຖົ້າ. ຕັດຕໍໄມ້ບໍ່? ມັນຫົກມັນຫຍັງ ຕັດໃຫ້ມັນແປນ. ມັນມີແຕ່ວ່າເຫງົ້າໄມ້ ແບບວ່າເພິ່ນດຸດດິນນະພີ່ນ້ອງ ດຸດແລ້ວມັນຊິມາຢູ່ຂ້າງໆ ແບບນີ້ແຫຼະນີ້ ແລະມັນຊິຫົກຂ້າງໆ ແບບເຮົາຊິມາຢູ່ໃໝ່ ເຮົາຕ້ອງຕັດຖິ້ມນຳ ຕັດນຳແລ້ວກໍຈູດນຳ. ແມ່ນ ມັນເປັນເຫງົ້າໃຫຍ່ເດ້ ເພິ່ນດຸດອອກມາແຕ່ກາງເດີ່ນ. ແມ່ນ ເພື່ອຊິແລ້ວພີ່ນ້ອງ ມັນບໍ່ແດດ. ຖາມເພິ່ນວ່າມື້ອື່ນພຸ້ນແຫຼະແລ້ວຫ້ອງນີ້. ແລ້ວ ແລ້ວເພິ່ນກໍອອກມານອກແລ້ວບັດນີ້. ມັນບໍ່ມີແດດຄືເຫັນນີ້ແຫຼະພີ່ນ້ອງເອີຍ. ບົດຢູ່ ຝົນຕົກແບບນີ້ແຫຼະ. ຝົນຕົກເນາະ ມັນບໍ່ມີແດດບໍ່ມີຫຍັງ ມັນກໍມີແຕ່ຂີ້ຕົມແດ່ ເພື່ອມັນຊິແດດ. ເພິ່ນເອົາເຄື່ອງເອົາຫຍັງມາສົ່ງ ມັນກໍຊິລົມຊິຫຍັງແດ່ ອົດເອົາ ຊາມັນແຫ້ງພຸ້ນແຫຼະ. ແດດກໍບໍ່ໄດ້ອອກຫຼາຍມື້ແຫຼະ ຝົນມີແຕ່ຝົນລິນ. ໄຄແດ່ ມື້ນີ້ຍັງວ່າບໍ່ລິນບໍ່ເທົ່າວານນີ້. ດຽວນີ້ຝົນຕົກດຽວນີ້. ຄືວານນີ້ວ່າໄປຕະຫຼາດກໍຈົນມາບໍ່ໄດ້. ແຫ້ງຝົນເນາະ. ໄປບໍ່ຮອດຕະຫຼາດຊ້ຳ ຝົນມາກ່ອນ. ເຮົາຈະເອົາໄປແບບນີ້ເນາະ. ເອົາໄປໄດ້ບໍ່ຄົກ? ເອົາບໍ່ໄດ້ ມາຊິຖືໃຫ້. ໄດ້ບໍ່? ເອົາໄດ້ ມາ ຄົກໜ້ອຍດຽວໜຶ່ງເນາະ ເອົາໄປໄດ້ຫັ້ນແລ້ວ. ໄປຍ່າງກ່ອນ. ໂອ້ຍ ເບົາໆໜຶ່ງ. ເບົາ ເບົາບໍ່? ໜັກເຕີບແລ້ວ ມີຖ້ວຍແກ້ວ. ໂອ້ ພໍ່ເພິ່ນເອົາອັນນີ້ອອກມາລ້າງ ຊາມກ້ອຍປູນອອກມາລ້າງ ຢ້ານມັນແຂງ. ກອງດິນຊາຍສອງສາມກອງຂ້າງຫຼັງກໍໄດ້ ມັນສັ່ງມາໄວ້ຫຼາຍໆ ມັນຈັ່ງສະບາຍ. ໝໍ້ຕົ້ມນີ້ບໍ່ບົກແລ້ວບໍ່? ຕົ້ມໂຂ້ຍງົວໄວ້ພີ່ນ້ອງເອີຍ ຕົ້ມກະດູກງົວ ເພາະວ່າມັນແຂງ ຕົ້ມປະໄວ້ເລີຍ ໄວ້ໃຫ້ສ້າງເພິ່ນກິນ. ລືມເອົາຄົກໄວ້ແຫຼະ. ຮຽບຮ້ອຍ ລ້າງໄວ້ໃຫ້ເພິ່ນ. ມີແຕ່ປັດກວາດແຖວນີ້ແຫຼະ ເຮົາເມືອຈັ່ງສະບາຍ. ພຸ້ນ ພໍ່ຊ່າງລາວກໍອອກໄປຊີມລະຂາໜຶ່ງ. ເປື່ອຍແລ້ວບໍ່? ໂຂ້ຍງົວເປື່ອຍແລ້ວ ເປື່ອຍແລ້ວ ຕົ້ມເບິດມື້ ຕົ້ມແຕ່ເຊົ້າ. ຄົວໃໝ່ເນາະ ກະຊິຮົກໆແດ່ຈັກໜ້ອຍ ຖ້າໄດ້ມ້ຽນ. ປູກະເບື້ອງພື້ນແລ້ວກະງາມແລ້ວ ປູກະໂລແລ້ວກະໄດ້. ຫາກະເຫັນແດດໜ້ອຍໜຶ່ງໄດ໋ ຫັ້ນເດ ຫາກະເຫັນແດດອອກ ອອກສ່ຳນີ້ກະພໍຢູ່ ຮ້ອນຫຼາຍກໍບໍ່ດີ. ລ້າງແລ້ວແຫຼະເນາະ ໃຫ້ເພິ່ນຈັບກ້ອງຖ່າຍໃຫ້ພີ່ນ້ອງ ເຮັດວຽກ. ພໍດີແມ່ຕູ້ຄຳເພິ່ນກໍຍັງບໍ່ທັນກັບເນາະ ເພິ່ນໄປເບິ່ງທາງໄມ້ເພິ່ນພຸ້ນແຫຼະ. ພໍດີຄ່ຳ ຊ່ອຍກັນ. ແມ່ເຖົ້າກໍຢາກເມືອບໍ່ແມ່ເຖົ້າ? ຜູ້ວົງກໍ ແມ່ເຖົ້າຊິຢາກກັບແລ້ວເນາະ. ກັບ ກັບແລ້ວ ແມ່ເຖົ້າ ກັບແລ້ວ ແມ່ເຖົ້າ. ຢາກກັບແລ້ວພີ່ນ້ອງເອີຍ. ໄດ້ໄມ້ບໍ່ເຊົ້ານີ້ ແມ່ເຖົ້າມາຕັດໄມ້ຢູ່ບໍ່? ບໍ່ ຖາກປ່າ. ຖາກແຕ່ປ່າເນາະ ຖາກປ່ານັ້ນຍ່າງ. ແມ່ເຖົ້າມາກັບໃຜເຊົ້ານີ້ນະ? ຍ່າງມາເດ້ ເພິ່ນຍ່າງມາຜູ້ດຽວເພິ່ນເນາະ. ອັນນີ້ກໍມາກໍພໍດີກິນເຂົ້າກິນນ້ຳນຳລູກຫຼານເພິ່ນກໍໄດ້ ແມ່ນ ກິນເຂົ້ານຳກັນ. ແຂງແຮງເນາະເຈົ້າເນາະ. ແມ່ນ ກິນຫຍ້າ ແລ້ວເນາະ. ກິນເຂົ້ານະ ເຮົາກິນບໍ່ໄດ້ແຊບກວ່າເຈົ້າໄດ໋ເຮົານະ ບໍ່ຍັງໜຸ່ມຍັງນ້ອຍ ກິນໄດ້ດົນເນາະ. ເອື້ອຍຫຼ້າກໍສະບາຍດີເດີ. ເປີດ ເຮົາເປີດຄລິບ ສະບາຍດີ. ເຫື່ອໄດ້ນີ້ ບໍ່ແມ່ນນ້ຳເດ້ ເຫື່ອໄດ້ນີ້. ຊິຢຸດແລ້ວພີ່ນ້ອງ ຄ່ຳແລ້ວ ຊິຢຸດວຽກແລ້ວ. ມື້ອື່ນພຸ້ນແຫຼະລົງມືໃໝ່ເນາະ. ມັນກະຝົນຕົກຄືຮູ້ຫັ້ນແຫຼະພີ່ນ້ອງ ນານແຮງ. ແມ່ນ ເພື່ອຊິແລ້ວເນາະ ສອງຫ້ອງກະ ຄັນ ຝົນຕົກ ຄັນມັນລົມກະຍັງໄຄ ມັນບໍ່ລົມ. ແມ່ນ ແມ່ນ ລົມຍັງໄຄ ມັນເດີນ. ໂດຍ ຄັນລົມນະຊິແຫ້ງໄວ. ແມ່ນ. ຊ່າງເພິ່ນກະຂັດເປັນຂັດເລີຍພີ່ນ້ອງເອີຍເນາະ. ທາງຜູ້ກະລ້າງ ທຳຄວາມສະອາດໝ່ອງປະສົມປູນໄວ້ ມື້ອື່ນພຸ້ນແຫຼະລົງມືໃໝ່ເນາະ. ມື້ນີ້ກະຢຸດກ່ອນ. ແມ່ຕູ້ເພິ່ນກະຕຽມຕົວແລ້ວພີ່ນ້ອງ ເພິ່ນກະຕຽມຕົວໄປ ມ່ຕູ້ເພິ່ນກໍຕຽມຕົວກັບແລ້ວບັດນີ້ ອາດຈະໄດ້ຍິນສຽງລົບກວນແດ່ໜ້ອຍໜຶ່ງເດີພີ່ນ້ອງເນາະ ເພາະວ່າເພິ່ນກໍເຮັດວຽກ ເພິ່ນມາເພິ່ນກໍທຳຄວາມສະອາດແຖວເຮືອນນີ້ແຫຼະ ທຳຄວາມສະອາດໄປ ຕັດໄມ້ຫຼາຍ ໄດ້ຫຼາຍດົນເຕີບແລ້ວໄດ໋ເພິ່ນກໍເນາະ. ເພິ່ນກໍທັງຕັດທັງທຳຄວາມສະອາດໄປຫັ້ນແຫຼະພີ່ນ້ອງ ມາແຕ່ລະມື້ກະຊ່ອຍລູກຫຼານເນາະ. ແມ່ຕູ້ເພິ່ນຕຽມຕົວກັບແລ້ວແມ່ເຖົ້າ ຕຽມຕົວແລ້ວແມ່ເຖົ້າ. ມື້ອື່ນ ບໍ່ ພรุ่ງນີ້ເດີ ຢາກຂວດຖ່ານບໍ່? ບໍ່ແລ້ວ ຢ້ານຊິໄປໂບດ. ເອີ ມື້ອື່ນວັນຫຍັງ? ມື້ວັນທິດ ບໍ່? ເອີ ມື້ອື່ນວັນທິດເນາະ. ໂດຍ ວ່າເພິ່ນກະມາທຸກມື້ທຸກມື້ເນາະ. ພາລູກຫຼານໄປຫັ້ນແຫຼະ ເພິ່ນມາແຕ່ລະມື້ກັບພີ່ນ້ອງພຸ້ນ ທັງຕິບເຂົ້າ ທັງກະຕ່າ. ໂດຍ ຄ່ອຍກັບ ມາທຸກມື້ດອກ ເພິ່ນກໍມາຊ່ອຍລູກຫຼານພີ່ນ້ອງ ທາງຫຍ້າທາງຫຍັງໄປ. ຝົນກໍຕົກທຸກມື້ທຸກເວັນ. ເອີ ເຮົາກໍຊິເມືອແລ້ວ ລ້າງຖ້ວຍກໍແລ້ວແຫຼະ ຄ່ຳແລ້ວ ມື້ໃດກໍຝົນຕົກ ເມືອຍາມໃດກໍຄ່ຳພີ່ນ້ອງ ຢາກເມືອແຕ່ເວັນກໍບໍ່ໄດ້ເມືອ. ເອີ ເອີ ໄປຕົ້ມປາກັບບັກໝ່ຳຫວານ. ເມືອຄ່ຳກໍບໍ່ໄດ້ເຮັດກິນຊ້ຳ ໄດ້ເຮັດກິນຍັກປາດຸກນີ້ແຫຼະ. ຄັນມີມື້ ມີມື້ ໂດຍ ເອີ ປູນເພິ່ນກໍຍັງຢູ່ພີ່ນ້ອງເອີຍ ຍັງບໍ່ທັນເຮັດແລ້ວເດ້ນີ້ ປູນຍັງເຫຼືອຢູ່. ເພິ່ນຢູ່ໃນເດ້. ພີ່ນ້ອງເອີຍ ຈັ່ງໃດກະແມ່ຕູ້ເພິ່ນກະຕຽມຕົວຢາກເມືອແລ້ວເນາະ ເຮົາກະລ້າງຖ້ວຍລ້າງບ່ວງໄວ້ຮຽບຮ້ອຍແລ້ວ. ແມ່ຕູ້ເພິ່ນກະຖືກະເປົາຫາຍຖ່ານເມືອພ້ອມ ຜູ້ວົງຫັ້ນແຫຼະເມືອສົ່ງ ເພາະວ່າມື້ນີ້ພາເພິ່ນໄປປ່ຽນຕາລົດໄດ້ແລ້ວເນາະພີ່ນ້ອງ. ທາງອ້າຍເກັ່ງເພິ່ນເປັນຄົນປ່ຽນໃຫ້ ໄປຮອດຮ້ານກະ ທາງເຈົ້າຂອງຮ້ານເພິ່ນຍັງຄາວຽກເນາະ ເພິ່ນເລີຍເປັນຄົນຫັນ ແລ້ວກະແປງໃຫ້ ຄືຊິຂີ່ໄດ້ແລ້ວບາດນີ້. ຕາລົດຜູ້ວົງເພິ່ນກະມີຕາແລ້ວແຫຼະ ເພາະວ່າຕອນແລກກະບໍ່ມີຕາເນາະ. ໄດ້ແລ້ວພີ່ນ້ອງ ປ່ຽນໃໝ່ແມ່ນບໍ່? ໂຕນີ້ເນາະ ໂຕເກົ່າເນາະ. ແມ່ນ ໂຕເກົ່າກະຍັດໃສ່ ໄດ້ແລ້ວພີ່ນ້ອງ ບາດນີ້ຮຸ່ງ ຮຸ່ງຄັກເນາະ ເພິ່ນທົດລອງກະໄດ້ແລ້ວ. ຮຸ່ງຢູ່ ສຳລັບມັນກະພໍໃຊ້ຢູ່. ຊິໃຫ້ຮຸ່ງສ່ຳແບບວ່າ ແມ່ນຕາລົດໃໝ່ໆນີ້ກະບໍ່ໄດ້ ເພາະວ່າຕາມັນກະເກົ່າແດ່ ກະ ແມ່ນ ພໍໄປພໍມາຊື່ນະ. ປ່ຽນໃຫ້ເອງເລີຍບໍ່? ແມ່ນ ໄປແລ້ວກະຫັນເອງເລີຍພີ່ນ້ອງ ຫັນເອງເລີຍ. ຂໍແຕ່ມີເຄື່ອງແປງເນາະ ແປງໄດ້ໄດ໋ພີ່ນ້ອງ ແຕ່ອັນນີ້ຢູ່ເຮືອນພັດບໍ່ມີເຄື່ອງຄົບເລີຍ ເລີຍແປງບໍ່ໄດ້. ໄປ ບາດນີ້ກັບພີ່ນ້ອງເອີຍ ຄ່ຳແລ້ວ ມື້ອື່ນພົບພໍ້ກັນໃໝ່. ເພິ່ນກະໄວ້ເຄື່ອງໄວ້ຂອງແລະ ທາງຊ່າງເພິ່ນກະເນາະ ຂໍເມືອແຕ່ເວັນຈັກມື້. ໂດຍ ຂໍເມືອແຕ່ເວັນກ່ອນພີ່ນ້ອງ ຝົນຕົກມື້ແຕ່ລະມື້ກະ. ໂດຍ ມີແຕ່ວ່າຄລິບນີ້ເຮົາກະຊິຂໍໂຕກັບກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເດີເນາະ. ຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ ສະບາຍດີ.